ເນາະ ພໍ່ແມ່ພີ່ນ້ອງ. ກະທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເບິດທຸກຄູ່ທຸກຄົນເນາະ. ນາງກະໄດ້ມາຖ່າຍ ຊິມາຖ່າຍອັນເພິ່ນຍໍຊອກຍໍເສົາ ເສົາໄຟຂອງສາວນາງ ພໍ່ແມ່ພີ່ນ້ອງ ມັນຫັກ ມັນອັນນັ້ນແຫຼະເນາະ. ສາວນາງກະເລີຍຊິຫາໝູ່ຫາຄູ່ຫາເອື້ອຍຫານ້ອງນີ້ແຫຼະ ພໍ່ແມ່ພີ່ນ້ອງ ມາຍໍເສົາໃຫ້ສາວນາງ ເພາະວ່າສາວນາງກະມັນ ເສົາໂຕນີ້ມັນຫັກ ມັນອັນນັ້ນແຫຼະກະໄດ້ ສາວນາງກະເລີຍຫາໃໝ່ ຫາໃໝ່. ສາວນາງໄປຫາໜໍ່ໄມ້ ຈຶ່ງໄດ້ເງິນມາຊື້ເສົາ ພໍ່ແມ່ພີ່ນ້ອງ ຕົ້ນໜຶ່ງ 500 ບາດ 500 ບາດກະເປັນເງິນກີບກະ 340,000 ກີບ ພໍ່ແມ່ພີ່ນ້ອງ. ສາວນາງກະຊື້ປູນອີກກະ 100,000 ແລ້ວກະຫາເອື້ອຍຫານ້ອງ ຫານ້ອງຫານຸ່ງນີ້ແຫຼະ ມາຍໍເສົາຊ່ອຍ ເພາະວ່າເສົາມັນກະໃຫຍ່ ລອບນີ້ສາວນາງຊື້ກະຖືວ່າມັນກະໃຫຍ່ສົມຄວນ ພໍ່ແມ່ພີ່ນ້ອງ ສາວນາງກະເນາະ ເພາະວ່າປ່ຽນເສົາ ເພາະວ່າເສົາມັນຫັກແລ້ວ ສາວນາງກະໄດ້. ເອົາ ຊັ້ນກະໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ. ນີ້ພໍ່ແມ່ພີ່ນ້ອງ ເອົາເຂົ້າ ຄຳຕີນບໍ່ໄດ້ ຫາຄຳມາຍໍເສົາ ຫຍັບເດີ ຫຍັບເດີ ແທງ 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 ໃຫ້ມັນລົງ ຫຍັບເຂົ້າເລີຍໄດ໋ ໄປຫຍັບເຂົ້າເລີຍ ເອົາ ເອົາມາ ເລີ່ມມາຈ່າຍນະ ເຈົ້າຈະນັ້ນໄດ້ພອນ ບໍ່ໄດ້ເວົ້າວ່າຄຸມ ມັນມີໄປເລື້ອຍໆເລີຍນີ້ ຫຍັບເຂົ້າເລີຍ ໂອເຄ ຢັນເຫຼັກເຮົານີ້ຫຼຸດເດີ ແລ້ວມັນຄ້ຳ ບໍ່ ຊິລົງນະ ໄປ ໄປເລີຍ ໄປ ໄປ ຫຍັບເຂົ້າເລີຍ ໄປ ໄປ ຮະ ຢ່າໃຫ້ມັນລົ້ມນະ ຫຍັບເຂົ້າຕະເລີດ ຕີນ ຄັນໄມ້ອັນນີ້ຫຼຸດ ຮຽບຮ້ອຍ ຫຼຸດໄດ້ໝູ່ເອີຍ ເອົາຂຶ້ນ ເອົາຂຶ້ນ ເອົາຂຶ້ນແມ່ ເອົາ ຕັ້ງໃຈອີກບາດໜຶ່ງ ຢູ່ໄດ້ແຕ່ເຈົ້າເນາະ ເບິ່ງເດີ ຄຶກ ຢ່າໃຫ້ມັນເລິກໄປນຳມາຫຼາຍ ເອົາ ຕັ້ງໃຈກ່ອນ ດຶງທາງຂາກ່ອນ ອັນນີ້ໃຫ້ດີ ມັນລົງໄປແລ້ວຫວາ ບັດນີ້ຄຶງບໍ່ໃຫ້ມັນເດີງເດີ ໜຶ່ງ ສອງ ໂອ້ ຄານໄປເລີຍ ຊຸມເອີຍ ບໍ່ແມ່ນ ແມ່ຕົວນີ້ເລີຍ ແມ່ຕົວນີ້ ຕົວນີ້ຄ້ຳໃສ່ ນີ້ແຫຼະ ອັນນ້ອງໃຫ້ມັນໂອເຄລະກະອັນຜົມລະແມ່ ຕະປູແປດ ຕະປູຍັງວ່າບໍ່ມີບໍ່ ມີ ມີນີ້ນະ ວ່າຢູ່ຂ້າງນີ້ນະ ເດີນີ້ ພວກແບກນີ້ຕິເຈົ້າ ໝໍເສີດເດີ ເສີດເດີ ຈຳໂລດ ລົງໄປໄດ ເອົາ ລົງໄປເອົາຜ້າຫົ່ມ 8 ໂມງປາຍໆນີ້ແຫຼະ ຢູ່ໄປລະ ຢູ່ໄປ ໄປທາງປ່າ ຢູ່ບໍ່ໄດ້ຈັກນີ້ບໍ່ເຮີ້ຍ ເດ້ຫະ ຢູ່ມາ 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 ໜາວເດ້ບັດນີ້ ໂອ້ ແຫຼະ ແປກໄດ້ ຕະປູຢູ່ໄປຫາຄຶດມ່ວນ ບັດນີ້ເຮົາຂຸດ ນີ້ເຮົາຕ້ອງຍູ້ ຍູ້ ກະເທພື້ນແຫຼະເນາະ ງາມແຫຼະ ເທພື້ນແລ້ວຮຽບຮ້ອຍ ເພິ່ນເທພື້ນແລ້ວຮຽບຮ້ອຍ ພີ່ນ້ອງ. ໃຊ່ກໍໝໍ້ກະຖິງຫະ ໄປທາງໃດລະ? ຈັກໄປຂົນນ້ຳ ໄປນຳລົດໝານເລີຍ. ສະບາຍດີ ເຮັດຫຍັງກິນ? ສະບາຍດີ ໂດຍ ໂດຍ ຊິລ້າງຖ້ວຍ ຕົ້ມຜັກກະເດົາ ຕົ້ມຜັກກະເດົາ ໂດຍ ຄິດຢາກ ເອົາຜັກກະເດົາມາໃຫ້ຊະ ເດ້ ໄປຢູ່ບ່ອນນີ້ກໍໄດ້ ຍ່າງລົງໄປເອົາຂີ້ເສຍເດ້ ມັນຫຍ້ຳໃສ່ ຕົ້ມຜັກກະເດົາ ເມື່ອຜັກກະເດົານະ ຍອດມັນລະລາຍນະ ຊິກິນກັບຫຍັງ? ຂ້ອຍມັກກິນຂົມ ບໍ່? ມັນນັ່ງບໍ່ ມັນແຈ້ງພີ້ກໍໄດ້ ຕົ້ມຜັກກະເດົາ ຕົ້ມມັນໃຫ້ເຫັນ ມາຂ້ອຍໄປເກັບຫັ້ນເກັບນີ້ພຸ້ນ ເມືອບໍ່ດຽງນະ ຂ້ອຍມາ ນັ່ງຢູ່ນະ ຊະນະ ນັ່ງນີ້ກໍໄດ້ນີ້ ເກັບເອງເພິ່ນນີ້ ໄປຂົນນ້ຳໃຊ່ບໍ່? ຂົນນ້ຳເດ້ ເພິ່ນຊິເຈາະມື້ອື່ນ ເພິ່ນຊິເຈາະມື້ອື່ນນີ້ ທຳອິດວ່າຊິເຈາະມື້ນີ້ແຫຼະ ເພິ່ນຢ້ານມັນເປື້ອນແມ່ນຫຍັງແລ້ວ ອັນເພິ່ນໃຫ້ອັນ ເທພື້ນກ່ອນ ແມ່ນ ແລ້ວຈັ່ງເຮັດນຳຫຼັງ ອັນນີ້ ອັນນີ້ກໍເທຄືກັນເບິດແລ້ວນີ້ ສຸດພຸ້ນແຫຼະ ສຸດແລ້ວນະພຸ້ນ ເທພື້ນກະຄັກແລ້ວນີ້ເນາະ ເພິ່ນຫາກະເທມື້ນີ້ເນາະ ເທມື້ນີ້ແຫຼະອັນນີ້ ມັນຕ່ຳ ມັນລະຍາກ ບໍ່ຍາກແລ້ວນີ້ຫາ ຟຣີ ເຂົ້າໂລດ ຍາກເຂົ້າໄປເທເນາະ ເຂົ້າໂລດເທ ມັນກໍຍາກແນ່ ຄັນເຮົາຢູ່ມັນກໍບໍ່ຍາກແລ້ວເນາະ ແບບບໍ່ຢາກຢູ່ ຢູ່ເທິງກໍລົງມາຢູ່ນີ້ ແມ່ນ ມີອູ່ ມີເປ ມີຫຍັງຜູກນີ້ກໍໄດ້ເຊີຍເນາະ ໄດ້ເຊີຍແລ້ວ ເສົານ້ຳກໍສູງຢູ່ ມັນເຈາະນ້ຳ ເຈາະໃນຫັ້ນ ຂ້ອຍຊິເຮັດຫ້ອງໄຫຼລົງພຸ້ນຢູ່ ເພິ່ນໃຫ້ເຈາະໃນຫັ້ນໃຫ້ຂ້ອຍ ເພິ່ນກໍໃຫ້ອັນນັ້ນນີ້ ເປື້ອນເປິມີຫຍັງ ເພິ່ນເຮັດຢູ່ພຸ້ນ ປີນທາງນັ້ນໄດ້ 20 ປີເນາະ ເບິ່ງເຮົາເລາະເບິ່ງໜ້ອຍໜຶ່ງກໍເດີ ໂອ້ຍ ມາເລາະເທົ່ານັ້ນ ເພິ່ນເຮັດ ຂ້ອຍຢູ່ເຂົ້າເບິດປະຕູໜ້າຕ່າງນະ ຂ້ອຍບໍ່ໄດ້ອັດດອກ ຂ້ອຍຢູ່ເຂົ້າຊື່ ເພິ່ນເຮັດແລ້ວຮຽບຮ້ອຍແລ້ວເດ້ເນາະ ປະຕອກປະຕູນີ້ແລ້ວເບິດແລ້ວເດ້ນີ້ ເບິ່ງ ເຮົາຂໍເລາະເບິ່ງກ່ອນ FC ວ່າ ສາວນາງວ່າມາເລາະ ຖ່າຍຍາຍລາວເບິ່ງແດ່ວ່າ ເຮືອນລາວງາມເດ້ເນາະວ່າ ພີ່ ພໍ່ແມ່ພີ່ນ້ອງ ຊິເຈາະນີ້ເນາະ ເພິ່ນຊິເຈາະນ້ຳ ພໍ່ແມ່ພີ່ນ້ອງນີ້ ເອົາຕຽມມາເບິດແລ້ວຮຽບຮ້ອຍເນາະ ນ້ຳໃນ ເພິ່ນຕຽມເບິດແລ້ວຮຽບຮ້ອຍ ນີ້ ບັນໄດກໍໄດ້ ເທປູນເທນີ້ກໍຂຶ້ນໄປຮຽບຮ້ອຍ ພໍ່ແມ່ພີ່ນ້ອງ ຄັກໆ ອັນນະ ມີປ່ອງອອກປ່ອງອ່ຽມອີກ ເພິ່ນເທພື້ນໃຫ້ອີກ ພໍ່ແມ່ພີ່ນ້ອງ ອ່ະ ສາວນາງພາ FC ເລາະເບິ່ງ ສາວນາງຖ້າອັນ ຫຼານລາວຖາມໝໍກະຖິງຫາບໍ່ມາຈັກເທື່ອ ນີ້ ເພິ່ນເທພື້ນ ມັນກະຢາກມືດແດ່ ພໍ່ແມ່ພີ່ນ້ອງ ເພິ່ນເທພື້ນແລ້ວຮຽບຮ້ອຍເນາະ ເພິ່ນເທເບິດຮຽບຮ້ອຍ. ງາມແລ້ວ ເພິ່ນເທຄັກບໍ່ຄັກແບບນີ້ ງາມແລ້ວ ງາມແລ້ວ ເພິ່ນຊິເທເບິດເລີຍ ເພິ່ນຊິເທລົງມາຮອດພີ້ເລີຍເນາະ. ອັນນີ້ກໍເທຄືກັນເລີຍ ເຮືອນຄົວ. ບໍ່ວ່າກິນເຂົ້າກັບຕົ້ມຜັກກະເດົາລະລ່າຫະ? ບໍ່ແລ້ວ. ກິນກັບຫຍັງມື້ນີ້? ຫາກບໍ່ມີຫຍັງຂອງກິນຫະ. ເວັນນີ້ຫັ້ນເພິ່ນກິນຕຳບັກແຕງກິນນະ ຂ້ອຍກິນນຳບໍ່ໄດ້. ຂ້ອຍຜິດ ຂ້ອຍຂໍແກງໜໍ່ໄມ້ນຳ ອັນນັ້ນສອງບ່ວງໜຶ່ງ ລາວກໍຂໍນຳ ເພາະມັນແກງ. ຂ້ອຍຈ້ຳກິນແລ້ວຂ້ອຍເຈັບມັນຜິດ. ຂ້ອຍກິນແຕ່ແນວເຜັດໆ ຂ້ອຍໄປກິນບໍ່ໄດ້ ມີຫຍັງກໍໄດ້. ຂ້ອຍຜິດເດ້. ໄດ້ຫຍັງ ຊັ້ນລົງໄປມື້ນີ້ ເບິ່ງຖາມກ່ອນ ລົງໄປເອົາອັນເຄື່ອງຫັ້ນໄດ້ນຳເພິ່ນຢູ່ບໍ່? ໄດ້ຜູ້ລະໂຕ. ຂອງກະທິງກະໂຕໜຶ່ງ ສົ້ງຂາສັ້ນຫັ້ນເດ້ຫະ. ຂ້ອຍກະໂຕໜຶ່ງສີຂາວ. ອັນນີ້ກໍໄດ້ໂຕໜຶ່ງ. ເຂົານຳມາໜຶ້ງເຂົ້າເຮັດກິນແຕ່ໄດ້ໄປ. ຜ້າຫົ່ມບໍ່ມີເດີ ເພິ່ນວ່າ ເຖົ້ານັ້ນວ່າເບິດແລ້ວ ເບິດກໍມາ. ຢູ່ເອົາຊັກ ຂ້ອຍກໍບໍ່ໄດ້ໄດ້ຈັກໂຕ ໄດ້ອັນລູກຂ້ອຍໄດ້ເສື້ອຜູ້ລະສອງໂຕ. ຢາກໄດ້ເສື້ອດຳນຳບໍ່ໄດ້. ລົງໄປແລ້ວ ຜູ້ໃຫຍ່ບ້ານເອົາໃຫ້ເສື້ອຕາກະໂຫຼນຳ ເອົາມາໃຫ້ເຈົ້າແມ່ ວ່າໄປນຸ່ງຕັດອ້ອຍເດີວ່າ. ເສື້ອແຂນຍາວ. ຂ້ອຍຢາກໄດ້ເສື້ອແລ້ວຂ້ອຍຈັ່ງລົງ. ຂ້ອຍໄດ້ເສື້ອແຂນຍາວ ຂ້ອຍມີເສື້ອແຂນຍາວ ຂໍນີ້ເທື່ອນີ້ເທື່ອຖິ້ມໃຫ້ນີ້. ເປັນຕາມັນເພິ່ນນຳມັນເອົາໃຫ້ມຶງຕິດຫຼັງ. ໃຫ້ກູນຸ່ງຜົວເທື່ອ ກູບໍ່ມີເສື້ອນຸ່ງ. ເສື້ອກູຂາດເບິດແລ້ວ. ຄັນສົມມຸດວ່າເຮົາຫາໃຫ້ ເຈົ້າຊິເອົາຢູ່ບໍ່? ເອົາຫັ້ນແຫຼະ ເສື້ອແຂນຍາວ. ຂ້ອຍບໍ່ມີເສື້ອແຂນຍາວ ຂ້ອຍມີແຕ່ກະດູກ ຂ້ອຍຊິຫານຸ່ງສັ້ນ ຊິເອົາກໍໄດ້. ມັນຍາມຍິນຂ້ອຍກໍເອົາກັນແຂນຍາວເຈົ້ານາງ. ບໍ່ແລະເຮົາຊິຫາເບິ່ງ. ຂ້ອຍກໍໄດ້ ເຄື່ອງບໍ່ໄດ້ນັ້ນນີ້ແຫຼະ ເຄື່ອງໃໝ່ໆນີ້ແຫຼະ ແບບເຮົາກໍບໍ່ແມ່ນເຄື່ອງເຮົາ ແບບເອື້ອຍນ້ອງຢູ່ນະຄອນພະນົມແຫຼະ ແບບວ່າ ເຈົ້າບໍ່ເຫັນບໍ່ ສາຊິ້ນເຊີນກໍຄືດຽວວ່າແຕ່ເຈົ້າໃຫ້ຂ້ອຍ ແຕ່ເພິ່ນກໍຄ່ອຍອອກນຸ່ງຢູ່ຫັ້ນ. ຕົວໃດຂ້ອຍນຸ່ງບໍ່ໄດ້ ມັນນັ້ນຂ້ອຍກໍບໍ່ໄດ້ນຸ່ງ ມັນບໍ່ຫຼົມ. ຂ້ອຍມັກເສື້ອກາແຂນສັ້ນມາໃຫ້ຂ້ອຍກໍໄດ້. ຢາກໄດ້ແຕ່ເສື້ອແຂນຍາວ. ໂດຍ ໃຫ້ບັກກະທິງ ແລ້ວກໍໃຫ້ຂ້ອຍ ໃຫ້ນ້ອງຂ້ອຍເດ້ ນ້ອງຂ້ອຍ. ເສື້ອແຂນສັ້ນນະມັນກໍນ້ອຍກວ່າຂ້ອຍເດ້. ໄປບວດຢູ່ວຽງແລ້ວໃດ໋. ຜົວໄປນຳເນາະ ນຳກໍບໍ່ຊິກແລ້ວ ມັນເບື່ອພໍແຮງ. ລົງໄປໄດ້ເທື່ອດຽວຊ້ຳມື້ນີ້ຫັ້ນເນາະ. ເພາະວ່າເພິ່ນ ເດ້ ຖາມໄດ້ນີ້ ໄປກັບແຕ່ນີ້ ເພິ່ນປະກາດ ພໍ່ແມ່ພີ່ນ້ອງ ຢືມລົດນີ້ເຂົານີ້ໄປ. ເພິ່ນປະກາດວ່າໃຫ້ລົງໄປເອົາ ນັ້ນແຫຼະ ເສື້ອຜ້າແບບເພິ່ນບໍລິຈາກ ຜ້າຫົ່ມເນາະ ເພິ່ນເອົາໃຫ້ ເພິ່ນຢາກໄດ້ຜ້າຫົ່ມ ມາຄົກກະເດືອວ່າຊິໄດ້ຊະດອກ. ມາເຂົາກໍຫຸ້ມຖາມແຫຼະ ພໍ່ເກດ ໃຊ້ຜ້າຫົ່ມ ບ່າວລາວວ່າຜ້າຫົ່ມຄືຈັ່ງ 200 ຜືນພຸ້ນ ເບິດໄປບໍ່ທັນ. ຂ້ອຍກໍໄປໃນໃສ ຂ້ອຍຖາມເບິດແລ້ວ ກໍວ່າ ກໍເອົາເສື້ອໃຫ້ ບໍ່ເອົາດອກ ວ່າເອົາໄວ້ໃຫ້ຜູ້ອື່ນຊະ ເຂົາວ່າ. ແມ່ນ ເສື້ອກໍໄດ້ ແມ່ນເຈົ້າມີບໍ່ ກໍຢ່າ ກໍພໍນຸ່ງຢູ່ຫັ້ນນະ ແລ້ວເຮົາກໍເລີຍບໍ່ເອົາ ເຮົາເວົ້າ ປັນໄດ້ເດ້ ປັນ. ເຮົາກໍວ່າ ວ່າເຫັນເຈົ້າວ່າ ກໍໃຫ້ລາວໄດ້ແດ່ ກໍໃຫ້ແດ່ວ່າ ຖ້າເບິ່ງ ຄັນວ່າມັນອັນນັ້ນເນາະ ຂ້ອຍລົບມາ ຖາມຜູ້ໃຫຍ່ບ້ານ 9 ໂມງປາຍ ຂ້ອຍກໍມາຄືກັນຕອນນັ້ນ ລົບມາໄດ໋ ມາໜຶ້ງເຂົ້າລ້າງຖ້ວຍໄດ໋ ສາວນາງເອີຍ. ຄັນວ່າມັນເຫຼືອແລ້ວກະ ເພິ່ນກໍຊິໃຫ້ຢູ່ດອກ ຜູ້ໃຫຍ່ບ້ານ ຈັກເທື່ອນະ ຄັນວ່າມັນເຫຼືອ ສາວນາງເອີຍ. ຖ້າເບິ່ງ ແລ້ວເຮົາຊິຖາມເບິ່ງນຳລາວວ່າເສື້ອແຂນຍາວມັນມີ ມັນເຫຼືອຢູ່ບໍ່? ໂຕໃຫຍ່ ໂຕຍາມໆນີ້ໃຫ້ຂ້ອຍແດ່ນະ ພໍໄດ້ເອົາມາໃຫ້ເຈົ້າ ເຮົາຊິຖາມເບິ່ງ. ເອົາ ຂ້ອຍໄປໃສ ຂ້ອຍກໍບໍ່ໄດ້ມີເສື້ອ ມື້ນັ້ນນະ ເທື່ອໃຫ້ກູ ກູເທື່ອ ກູຈະໄປຊິໄດ້ ກູບໍ່ມີເສື້ອແຂນຍາວ ກູບໍ່ໄດ້ຊັກ. ດຽວມັນກໍຂຶ້ນເລື່ອງໃຫ້ ຂາດແຕ່ມັນພຸ້ນດອກ ມັນເທື່ອກໍໄດ້. ໃນເຮືອນເຮົາກໍຈັກວ່າມີ ເຮົາຫາກບໍ່ໄດ້ສ້າງຄົ້ນຫານະ ເສື້ອແຂນຍາວຫັ້ນ ຈັກວ່າມີຢູ່ບໍ່ຈັກ ເຮົາກໍໄດ້ບໍ່ໄດ້ຄົ້ນຫາເນາະ. ຂໍນ້ຳມັນໂຕໜຶ່ງກໍໃຫ້. ຂ້ອຍກິນໄປສັ່ງມາໄດ້ຊະນະ ຂ້ອຍໄຂ້ຮ້ອນເດ້ ຂ້ອຍໄຂ້ຄູ່ມື້ເດ້. ຂ້ອຍໄຂ້ແລ້ວຂ້ອຍຮູ້ມັນເປື່ອຍນີ້. ແບບດຽວລາສີກໍຄືກັນ ລາສີໄຂ້ແບບຂ້ອຍເປື່ອຍເບິດນະ. ເຮົາໂລດເຫັນເພິ່ນອາບນ້ຳວານນີ້ ໄປຫຼິ້ນໃນເຮືອນເຮົາເບິດມື້ ໂອ້ຍ ແປະນັ້ນ ຢູ່ນະ ແລະເຮົາຖາມວ່າ ເຈົ້າອາບນ້ຳໃຊ້ສະບູບໍ່ມີ ເພິ່ນວ່າ ເອົາມາ ບໍ່ມີສະບູ ເພິ່ນເວົ້າຫາ ບໍ່ມີ ຢາສີຟັນເດ້ ຢາສີຟັນກໍບໍ່ມີ ເຮົາກໍເລີຍຊື້ສະບູກ້ອນໜຶ່ງນີ້ ຢາສີຟັນ ແລ້ວກໍອັນແປງຟັນມາໃຫ້ເພິ່ນ ເອົາໃຫ້ມັນຫັ້ນແຫຼ້ວ ແລ້ວກໍມີໝີ່ນີ້ ເພິ່ນວ່າມັນບໍ່ມີ ບໍ່ມີແລ້ວ ບາດແລປ້ານາງຊື້ໃຫ້ເດີ ປ້ານາງວ່າ ຂ້ອຍກໍບໍ່ໄດ້ຊື້ ກ່ອນວ່າ ສາວນາງ ຂ້ອຍຊິໄດ້ຊື້ ເອົາໄວ້ໃຫ້ເພິ່ນ ຍາຍເອີຍ ເຮົານີ້ແຫຼະຊື້ໃຫ້ເອງ ເພິ່ນວ່າເພິ່ນບໍ່ມີ ເພິ່ນວ່າໄປນັ້ນແຫຼະ ສະບູກໍບໍ່ມີ ຖາມວ່າ ລູກຂ້ອຍຖາມວ່າລະວ່າອາບນ້ຳແລ້ວ ເພິ່ນຖາມ ທິງ ເຈົ້າອາບນ້ຳແລ້ວ ອາບແລ້ວ ເຈົ້າໃຊ້ແລ້ວສະບູ ຫຶ ສະບູບໍ່ມີວ່າ ບໍ່ມີແຫຼະ ມີແຕ່ແຟບ ຢາແປງຟັນເດ້ ຊັ້ນເຈົ້າແປງຟັນແລ້ວ ຫຶ ບໍ່ມີ ບໍ່ມີ ປ້ານາງວ່າ ມື້ອື່ນຂ້ອຍຊື້ໃຫ້ເຈົ້າ ແລະເຈົ້າຕ້ອງແປງຟັນໃຊ້ສະບູເດີ ຕອນຢູ່ສວນອ້ອຍມັນລັກພັດຂອງເຂົາຕະຫຼອດ ມັກຫູກມັກຖູຢູ່ ມັນທັງບໍ່ມີ. ແລ້ວເຮົາກໍເລີຍຊື້ມາໃຫ້ເພິ່ນ ມີສອງຫໍ່ໃຫ້ເພິ່ນລວກກິນ. ແມ່ນ ດີໃຈຂະໜາດແລ້ວນີ້ສາວນາງ ມັກເທົ່າໃດ ອັນນີ້ກັບອັນນີ້ ເຮັດມາແບບນັ້ນກໍໄດ້. ອັນນີ້ມັນເປັນຂອງແບບຂອງໄທໄດ້ ບໍ່ພໍເດັກນ້ອຍ ມັນເປັນຂອງໄທແບບນົມໆ ພໍ່ແມ່ພີ່ນ້ອງເອີຍ ມັນລຸ້ນນີ້ ແມ່ນ ລຸ້ນນີ້ມັນນົມ ລຸ້ນນີ້ຫະ ອັນແປງນີ້ຫະ ແມ່ນໆ ອັນແປງນີ້ມັນນົມ ມັນຊິບໍ່ເຈັບ ມັນຊິບໍ່ເຈັບຟັນຫັ້ນນະ. ຂອງໄທແທ້ ຂ້ອຍເບິ່ງຂອງຫວຽດມັນກໍຕິດເຈ້ຍ. ມັນເປັນອັນນົມອັນນີ້ຫະ ສາວນາງກໍເລີຍ ມັກພັດມັກອັນນັ້ນຢູ່ ມັນທັງບໍ່ມີ ເພິ່ນວ່າບໍ່ມີສະບູ ບໍ່ມີຢາສີຟັນ ບໍ່ມີອັນແປງ ປ້ານາງຊິຊື້ມາໃຫ້ເດີ. ເພິ່ນບອກວານນີ້ໄດ໋ ຂ້ອຍຖາມວ່າເຈົ້າອາບນ້ຳໃຊ້ສະບູແປງປອກແປງຟັນແລະຍັງ ເຮົາບໍ່ມີ ເພິ່ນວ່າ ຄັນປ້ານາງຊື້ໃຫ້ ເຈົ້າຕ້ອງໃຊ້ສະບູເດີ ອາບນ້ຳ ປ້ານາງບອກ ໃຊ້ຢູ່ແລ້ວ ໃຊ້ສະບູແລ້ວກໍແປງຟັນ ຕື່ນມື້ເຊົ້າມາແປງຟັນ ອາບນ້ຳແປງຟັນ. ຮູ້ຢູ່ ຈັ່ງຮູ້ ຫາລົດຄອງຫາເພິ່ນບໍ່ມາຈັກເທື່ອ ວ່າເບິ່ງໄປຫາວ່າເພິ່ນມາແລ້ວບໍ່ວະ ໄປມາຫາລາວບໍ່ຢູ່ ຄົນນັ້ນເມືອນຳລິງເລີຍ ແລ້ວກໍຊື້ໝີ່ໃຫ້ເພິ່ນລວກກິນ ເມືອນຳໝານເລີຍ. ຄົນນັ້ນເດ້ ຫິວມາ ໂອ້ ວ່າບໍ່ມີສະບູ ສະເພາະຈັ່ງອາບໄວແລ້ວໄວມາໄວເນາະ. ໂອ້ຍ ແຕ່ຈາກນັ້ນບໍ່ໄດ້ມີ ມັນບໍ່ເປັນ ມັນບໍ່ຮຸກຈັ່ງໃດ ບໍ່ມີສະບູນຳອັນນີ້. ເຮົາກໍບອກຢູ່ວ່າຊິຫາ ອັນເຫັນເພິ່ນນຸ່ງໂສ້ງວ່າ ເຈົ້າບໍ່ມີໂສ້ງບໍ່ ວ່າຜູ້ເອື້ອຍກໍຖາມ ບໍ່ມີ ບໍ່ມີ ວ່າຊິຫາ ຫາກມື້ນີ້ຂາຫັ້ນນີ້ ແລ້ວກໍຂຶ້ນໂບດນຳ ກໍເລີຍຄ່ຳ ກໍເລີຍບໍ່ໄດ້ຫາ. ມັກນຸ່ງໂສ້ງຕະຫຼວດຕະເຫຼຍມັນນັ້ນແຫຼະ. ມີ ເພາະວ່າ ອັນໂສ້ງເກາະແກະບໍ່ມັກນຸ່ງ ບໍ່ໄດ້ເກາະ ໂສ້ງແບບອັນໝົກກະທິງນຸ່ງຫັ້ນແຫຼະ ຫົວຍືດນັ້ນແຫຼະ ແຕ່ວ່າລູກເຮົາຊື້ແບບຊື້ເສື້ອກິລາ ແລ້ວເຂົາບໍ່ເອົາໂສ້ງ ຫາເຂົາປະ ແລ້ວຂ້ອຍລະເກັບໄວ້ ແບບເຂົາເອົາແຕ່ເສື້ອຫັ້ນນະ ເຂົາຢາກໄດ້ແຕ່ເສື້ອ ແຕ່ເຂົາໄປເຮັດແບບເຂົາເຮັດຂາຍ ແລ້ວຂາຍເປັນຊຸດ ແມ່ນ ແລ້ວເຂົາໄປບໍ່ໃຊ້ ມັນໂສ້ງ ມັນເປັນໂສ້ງສີດຳ ແບບໝົກກະທິງໃສ່ຫັ້ນ. ແລະຜູ້ຍິງເຂົາບໍ່ມັກໃສ່ແບບນັ້ນ. ຊົງມື້ນີ້ຫັ້ນແບບຊົງຢີນມັນຂາສັ້ນ ຈັກຊິລົມມັນບໍ່ ຫຼືແນວໃດ ມັນມີອັນເກາະ ຂ້ອຍມາເບິ່ງແລ້ວ ມັນບໍ່ນຸ່ງດອກ ອັນນີ້ຄິດໃນໃຈ ຂ້ອຍຫັ້ງເອົາ. ມືດ ເຮົາເລີຍຢູ່ມືດໆເນາະ ບໍ່ໄດ້ໄປຢູ່ບົນແຈ້ງ ມືດຕື້ຊີ້ແຫຼະ. ເອົາໄວ້ໃຫ້ເພິ່ນຫັ້ນແຫຼະ ຂ້ອຍຮຸກບໍ່ໄດ້ດອກ ຊາວນາງ ຂ້ອຍເຈັບ. ຂ້ອຍພັດມື້ໜຶ່ງນີ້ແຂ້ວຂ້ອຍຫ້າມື້ຍັງຫຍ້ຳເຂົ້າບໍ່ໄດ້ ຂ້ອຍຊິຢາ. ເຈົ້າຫັ້ນບໍ່ໄດ້ເນາະ. ບໍ່ໄດ້. ຂ້ອຍເຄີຍພັດແຕ່ເກົ່າ ແຂ້ວຂ້ອຍບໍ່ໄດ້ເປັນຫຍັງ ຂ້ອຍຕຸ້ຍຂ້ອຍປີ້ຕອນຂ້ອຍຢູ່ພຸ້ນ ພັດຢາສີຟັນແອັດຕາແຊນໄດ໋ 180,000 ຕອນນີ້ມັນ 200,000 ປາຍລະ. ດີ ແຂ້ວຂ້າງຂ້ອຍນີ້ແໜ້ນຕຶງເບິດ. ດີເບິດນະ ບາດບີດນະມື້ນີ້. ແລ້ວບັດນີ້ເພິ່ນມາແລ້ວບອກເພິ່ນນີ້ ປ້ານາງຊື້ມາໃຫ້ແລ້ວ ໃຫ້ເຈົ້ານັ້ນເດີ ວ່າຊີ້ ໃຫ້ເຈົ້າອາບນ້ຳໃສ່ສະບູຟັນ ຖາມເພິ່ນວານນີ້ແຫຼະ ຂ້ອຍກໍບໍ່ຮູ້ດອກ ກໍເລີຍ ເອົາ ມື້ອື່ນເດີ ປ້ານາງຊິຊື້ມາໃຫ້ວ່າ ຊື້ສະບູກັບອັນແປງຟັນມາໃຫ້ວ່າ. ມັນກໍຢາກສະອາດສະອາດ. ອັນຊົງກໍຖ້າເບິ່ງວ່າ ຄັນປ້ານາງຫາເຫັນ ປ້ານາງວ່າມີຢູ່ວ່າ ຊົງອັນຫົວຍືດນະ ເພາະວ່າເດັກນ້ອຍ ເດັກນ້ອຍເຂົາຊື້ແລ້ວ ເຂົາເອົາແຕ່ເສື້ອ ຊົງເຂົາກໍບໍ່ນຸ່ງ ຊົງປ້ານາງ ຂ້ອຍລະເກັບໄວ້ ຂ້ອຍກໍໄດ້ ຕອນນັ້ນມັນບໍ່ມີບ່ອນໃຫ້ເດ້ເນາະ. ແມ່ນ. ລະເກັບໂຮມໄວ້ ຊິຫາຢູ່ ຖ້າເບິ່ງ ບັດເຮົາຢູ່ກ່ອນ ມື້ອື່ນກໍຍັງບໍ່ໄດ້ຢູ່ເຮືອນ ຟັງເບິ່ງ ບໍ່ໄດ້ຢູ່ແຫຼະ ໄປຫາເງິນຫາຄຳນີ້ແຫຼະ ເຮົາກໍໄດ້. ມັນຂາດມັນອັນນັ້ນ ຂ້ອຍພັດບໍ່ເຫັນຮຸ່ງແຍ່ເຂັມວ່າ ຂ້ອຍເຮັດແນວໃດຊະ ກໍເບິ່ງມຸງຫັ້ນເດ້ ເອົາຢາງມາຍຸ້ມເອົາ. ຂ້ອຍບໍ່ໄດ້ເຫັນຮຸ່ງເດ້ຊະນາງ ເຫັນບໍ່ ຂ້ອຍກາຍໄປກາຍມາ ຂ້ອຍເບິ່ງຫາ ຂ້ອຍບໍ່ຈື່. ຄັນເຮົາຍັງບໍ່ຢາກເຫັນຮຸ່ງລະຍາຍ ຕາຂ້ອຍນີ້ ເອີ້ນວ່າເຈົ້າ ເຮົາກໍຍັງບໍ່ຢາກເຫັນແລ້ວ. ຂ້ອຍອັນນັ້ນເກືອກເຄື່ອງໄຟຫຼາຍ ມັນກໍແດດຫັ້ນເດ້. ໂດຍ ໂດຍ ຍັງບໍ່ໄດ້ກິນເຂົ້າເນາະມື້ນີ້. ບໍ່ ບໍ່ທັນກິນເຂົ້າກິນນ້ຳ ບໍ່ທັນອຸ່ນຊ້ຳນະ ເຂົ້າຂີ້ກັນ. ເອົ້າ ຫາອຸ່ນເຂົ້າອຸ່ນນ້ຳຊະ. ຈັກຂ້ອຍຊິກິນບໍ່ກິນດອກ. ນີ້ພາກັນລວກໝີ່ກິນ. ໄປພຸ້ນລະ ດຶກພຸ້ນລະມາ ບໍ່ເກີນນີ້ກໍບໍ່ໄດ້ນອນຄືນນີ້ ດຶກຫຼາຍແນວນີ້ນະ. ຂ້ອຍກິນເບຍເດ້. ບ່າຍໂມງ 1 ຈັ່ງເມືອ. ອ້າວ 70 ເຊັນ. ບໍ່ ເຂົາຈ້ອຍອັນນີ້ມາ ຈ້ອຍ ຈ້ອຍບໍ່. ອ້າວ ເຮົານອນ ເຮົາບໍ່ໄດ້ເມືອເດ້. ມາຫຼິ້ນນຳບໍ່. ບອກເປັນອ້າຍແທ້. ເງິນເອົາໄປໃຫ້ມັນໄປຊື້ເບຍເດີ. ຕອນ 11 ໂມງມາ ບ່າຍໂມງ. ໂອ້ ຂ້ອຍຫຼັບບໍ່ຮູ້ເມື່ອ ຂ້ອຍກໍໄດ້ ຂ້ອຍເມື່ອຍ. ເຮົາບໍ່ໄດ້ຮູ້ເມື່ອເລີຍແຫຼະ ເຮົາ ຂ້ອຍຫຼີກຫຼາຍເດ້. ກໍອັນນັ້ນລະ ເຮົາປິດປະຕູແລ້ວກໍຖືວ່າແລ້ວເດ້. ຂ້ອຍຫຼີກຫຼາຍ. 8 9 ໂມງ 10 ໂມງ ໄຄ ອັນນີ້ກາຍຈະເດິກເລີຍນີ້. ເຊັ່ນ ໄປນັ້ນເຂົາບອກ ຂ້ອຍບອກ ຢູ່ໂຄງນັ້ນບອກເດີ ໂອ້ຍ ໃຜຊິໄປຫາ. ເຂົາບໍ່ໄດ້ເຂົ້າໃຈຕິດຕາມ. ໂອ້ ໂດຍ ຊັ້ນກໍໄດ້ເນາະ ເຮົາກໍ ຄລິບນີ້ກໍພໍ່ແມ່ພີ່ນ້ອງກໍມາຖາມໄຖ່ຍາຍລາວ ແລ້ວກໍເອົາອັນນີ້ມາໃຫ້ນ້ອງກະທິງເພິ່ນ ໃຫ້ເພິ່ນແປງຟັນ ເພິ່ນອັນນັ້ນ ລວກອັນນີ້ແຫຼະ ສະບູກັບໝີ່ພ້ອມ ຊາວນາງກໍບໍ່ມີຫຼາຍເນາະ ກໍໃຫ້ເລັກໆນ້ອຍໆ ແລະພໍ່ແມ່ພີ່ນ້ອງ. ອ້າວ ສຳລັບຄລິບນີ້ຊາວນາງກໍຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ແລະ ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງຊາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ຊາວນາງແດ່ເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ຊາວນາງກໍຊິລາໄປແລ້ວ. ກາບສະບາຍດີ ສະບາຍດີເດີຍາຍເດີ. ສະບາຍດີເດີ. ໂດຍ ໂດຍ ໂດຍ.